ໄດ້ລົດຖີບຊິແມ່ນີ້ນະ. ຖ້າມີມື້ໜ້າ ດຽວເຮົາຊິພາຂຶ້ນໄປເທິງພຸ້ນເດີພີ່ນ້ອງ ຫຼັງໆເຮົາພີ້ ຄົນໃນເມືອງຊິເປັນຈັ່ງໃດພີ່ນ້ອງ. ອັນນີ້ຖືວ່າຕ່າງຈາກຊົນນະບົດພີ່ນ້ອງ ທີ່ມື້ກີ້ເຮົາໄປຖ່າຍຢູ່ຊົນນະບົດຫັ້ນພີ່ນ້ອງ. ອັນນີ້ ເອົາພີ່ນ້ອງ ຖືວ່າມື້ນີ້ເຮົາຊິເຮັດເປັນສອງຄລິບເດີ ເພາະວ່າເຮົາໄດ້ລົງມານີ້ແລ້ວກະເຫັນວ່າມັນສຳຄັນສ່ຳໃດ ວັດວາອາຮາມທີ່ເພິ່ນເຄົາລົບນັບຖືພີ່ນ້ອງ. ເປັນໂບດບ້ານເພິ່ນພີ່ນ້ອງເອີຍ ທີ່ບ້ານເພິ່ນນັບຖື. ເບິ່ງແມຄົນນະ ຜູ້ຄົນມາພີ່ນ້ອງເອີຍ. ນີ້ວັດທະນະທຳຣັດເຊຍເດີ ເບິ່ງຄົນມາໂບດໄດ໋ນີ້ພີ່ນ້ອງ. ບ້ານເພິ່ນ ຜູ້ເຖົ້າຜູ້ແກ່ ນີ້ເປັນປານເປັນບຸນເລີຍພີ່ນ້ອງເອີຍ. ຄົນຫຼາຍແທ້ຫຼາຍວ່າເດ້ໃນຊ່ວງນີ້ພີ່ນ້ອງເອີຍ. ນີ້ຄືວັດທະນະທຳທີ່ຍິ່ງໃຫຍ່ຂອງຣັດເຊຍພີ່ນ້ອງເອີຍ. ນີ້ ດຽວມື້ນີ້ຊິຖ່າຍເບິ່ງ. ເອົາ ພີ່ນ້ອງເອີຍ ຖືວ່າອັນນີ້ເປັນ MP ທີ 2 ເດີ ຝາກເປັນກຳລັງໃຈເຮົາເດີພີ່ນ້ອງເດີ. ຊິພາໄປຍ່າງເບິ່ງຂົວແບບທີ່ສວຍງາມພີ່ນ້ອງເອີຍ. ໃນເພິ່ນຈະຕົບແຕ່ງໄຟແສງສີໃນລະດູຮ້ອນພີ່ນ້ອງ ເບິ່ງເດີ. ດຽວຊິພາເບິ່ງ. ປ້າ ວັດແຖວນີ້ພີ່ນ້ອງເບິ່ງ ເພິ່ນອອກມານະພີ່ນ້ອງ ເພິ່ນໄປອັນເຮັດບຸນເຮັດສິນຫັ້ນນະພີ່ນ້ອງ ຢູ່ບ້ານເພິ່ນ ຄົນຈົນແອອັດເລີຍ. ເອົາພີ່ນ້ອງ ດຽວຊິພາຍ່າງຫຼິ້ນອີກມື້ນີ້ນະ ໄປເບິ່ງຍາມແລງອີກແບບມືດໆ ລອງເບິ່ງຢູ່ຣັດເຊຍ. ສາສະໜາເພິ່ນພີ່ນ້ອງ ສາສະໜາຄຣິດ. ປ້າ ເບິ່ງຄົນມາຫຼາຍຂະໜາດພີ່ນ້ອງ. ແມ່ນວັນອີ່ຫຍັງເພິ່ນວະ ມາປານນີ້ບໍ່ເຄີຍເຫັນເດ້ນີ້ ຄົນຫຼາຍແທ້ ອອກມາແຕ່ໃນໂບດພີ່ນ້ອງເອີຍ. ອັນນີ້ເປັນໂບດທີ່ກາງໝູ່ບ້ານພີ່ນ້ອງເອີຍ ທີ່ແບບໃນໝູ່ບ້ານເພິ່ນກໍຊິສັກສິດແຮງເດ້ພີ່ນ້ອງ ເພິ່ນຈະນັບຖືຂະໜາດໃດຣັດເຊຍ. ດຽວເຮົາຊິຖ່າຍໃຫ້ເບິ່ງພີ່ນ້ອງ ຢູ່ຣັດເຊຍເດີ. ວັດທະນະທຳຣັດເຊຍພີ່ນ້ອງ ຜູ້ເຖົ້າຜູ້ແກ່ຈະອອກມາຫຼາຍຂະໜາດ ແບບວັດຢູ່ບ້ານເຮົາເລີຍພີ່ນ້ອງເອີຍ. ນີ້ ປ້າ ງາມຂະໜາດແນວນີ້ ຄືວ່າບໍ່ຄືລະດູອັນໜາວເນາະພີ່ນ້ອງເນາະ ລະດູແລ້ງ. ນ້ອງເບິ່ງເດີ ອັນນີ້ນະ ທີ່ພີ່ນ້ອງກໍໄດ້ເຫັນລະ ຫຼືວ່າຫຼາຍຄລິບລະທີ່ເຮົາໄດ້ມາຖ່າຍພີ່ນ້ອງເອີຍ. ເພາະວ່າອັນນີ້ເປັນຊ່ວງລະດູແລ້ງທີ່ຢູ່ໃນໂບດບ້ານເພິ່ນພີ່ນ້ອງເອີຍ ວັດທະນະທຳຣັດເຊຍ. ດຽວຊິໄປທາງດ້ານຫຼັງ ເຮົາຊິພາພີ່ນ້ອງຍ່າງໄປເບິ່ງອັນໄຟແສງສີພີ່ນ້ອງເອີຍ ຢູ່ຂົວ ຜູ້ຄົນຊິບັກຫຼາຍໆເລີຍແຫຼະພີ່ນ້ອງເອີຍ ໃນລະດູຮ້ອນຊີ້ນະ. ໄປຍ່າງນຳກັນພີ່ນ້ອງເອີຍ. ເອົາບ້ານເພິ່ນພີ່ນ້ອງ ອັນນີ້ນະ ຣັດເຊຍ. ເອົາພີ່ນ້ອງ ອັນນີ້ເປັນ MP ທີ 2 ດຽວຊິຍ່າງໄປອັນຂົວເດີພີ່ນ້ອງ ບ່ອນທີ່ແບບຈະເປັນຜູ້ຄົນມາຍ່າງຫຼິ້ນ. ເຮົາຊິໄປເບິ່ງເນາະວ່າ ເຮົາເຄີຍໄປແຕ່ຖ່າຍໃນລະດູຮ້ອນ ເຮົາເຄີຍໄປຖ່າຍແຕ່ໃນລະດູໜາວເດີພີ່ນ້ອງ. ໄປເບິ່ງມື້ນີ້ມັນຮ້ອນ ອາກາດດີໆ ຊິເປັນຈັ່ງໃດ ດຽວໄປເບິ່ງພີ່ນ້ອງ ຣັດເຊຍ. ເພາະວ່າເຮົາຖ່າຍແຕ່ລະເທື່ອມັນມີແຕ່ໃນຊ່ວງລະດູໜາວພີ່ນ້ອງເອີຍ. ຖືວ່າມື້ນີ້ລະແມ່ນອາກາດແບບດີໆເດ້. ດຽວຊິພາພີ່ນ້ອງໄປເບິ່ງພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງເດີທີ່ຮັບຊົມຄລິບຂອງເຮົາພີ່ນ້ອງເອີຍ ທີ່ໃຊ້ຊີວິດໃນຣັດເຊຍພີ່ນ້ອງເອີຍ ທີ່ເປັນຄົນລາວທີ່ມາຢູ່ພີ້ພີ່ນ້ອງເອີຍ. ດຽວຊິຖ່າຍໃຫ້ເບິ່ງ ຈາກເຮົາຢູ່ຣັດເຊຍພີ່ນ້ອງເອີຍ. ເອົາ ໄປຮັບຊົມນຳກັນວ່າຢູ່ພຸ້ນຊິເປັນຈັ່ງໃດ. ເອົາ ເມື່ອກີ້ເຮົາກໍໄປຊົນນະບົດພີ່ນ້ອງເອີຍ ມາບັດນີ້ມາເບິ່ງທິວທັດທຳມະຊາດຣັດເຊຍພີ່ນ້ອງເອີຍ ໃນຊ່ວງວິວແບບອາກາດແບບນີ້ພີ່ນ້ອງ. ດຽວຊິພາພີ່ນ້ອງຍ່າງໄປເທິງໆພຸ້ນແຫຼະພີ່ນ້ອງເອີຍ. ກໍເປັນຍາມແລງບ້ານເພິ່ນພີ່ນ້ອງເອີຍ. ນີ້ ຫິມະເລີ່ມລະລາຍແລ້ວເດ້ພີ່ນ້ອງ ນ້ຳຊິໄຫຼແລ້ວເດ້. ນ້ຳຊິເລີ່ມລະລາຍໄຫຼລະພີ່ນ້ອງ ຣັດເຊຍ. ປູປາທຳມະຊາດກໍຊິມີຊີວິດຊີວາພີ່ນ້ອງເອີຍ. ນີ້ ຄົນຈະຫຼາຍເດ້ພີ່ນ້ອງ. ດຽວຊິລົງໄປລຸ່ມເດີ ຍ່າງຫຼິ້ນ ຖືວ່າບ້ານເພິ່ນພີ່ນ້ອງເອີຍ ໃນປະເທດຣັດເຊຍພີ່ນ້ອງເອີຍ. ໃນຊ່ວງນີ້ ຖືວ່າສ່ຳກັບລະດູຮ້ອນບ້ານເພິ່ນ ສ່ຳກັບລະດູໜາວບ້ານເຮົາແຫຼະພີ່ນ້ອງ. 3-4 ອົງສາ ເຮົາຢືນຢູ່ນີ້ນະພີ່ນ້ອງເອີຍ. ຈະມີລົມພັດວີໆໆໆເດ້ພີ່ນ້ອງ ລົມພັດຈະແບບຄັກຫັ້ນນະພີ່ນ້ອງ ແບບມັນໄດ້ເລື່ອງນະ ລະດູຢູ່ຕ່າງປະເທດໃນຊ່ວງນີ້ນະພີ່ນ້ອງ. ແຕ່ຖ້າໃຫ້ແບບຫຍ້າເກີດມີຫຍັງຂຽວງາມຂະໜາດແຫຼະຈັກໜ້ອຍພີ່ນ້ອງ. ນີ້ຄົນບ້ານເພິ່ນກໍຊິມານັ່ງຈັ່ງຊີ້ແຫຼະເນາະ ຕ່າງປະເທດນະພີ່ນ້ອງເອີຍ. ເມື່ອກີ້ນີ້ຖືວ່າເຮົາຖ່າຍຢູ່ຊົນນະບົດພີ່ນ້ອງ ອັນນີ້ລະເປັນ EP ທີ 2 ທີ່ເຮົາຊິໄດ້ພາພີ່ນ້ອງໄປທາງໜ້າ ພີ່ນ້ອງເບິ່ງອີກມຸມໜຶ່ງວ່າຢູ່ຊົນນະບົດກັບໃນເມືອງມັນຕ່າງກັນຈັ່ງໃດພີ່ນ້ອງເອີຍ. ເບິ່ງແບບຕ່າງໆກັນໄປຂອງເຮົາເລີຍພີ່ນ້ອງເອີຍ ຄືວ່າໃຊ້ຊີວິດປະຈຳວັນ ໄປຕະຫຼາດຕະລີ ແລ້ວກະຊື້ອາຫານການກິນໃນແຕ່ລະມື້ພີ່ນ້ອງເອີຍ. ສິນຄ້າໃນຣັດເຊຍ ວ່າຖ່າຍຊີວິດຂອງຄົນບ້ານເພິ່ນ. ປ້າ ໄດ້ລົດຖີບຊິແມ່ນີ້ນະ ທ່ຽວຣັດເຊຍນະພີ່ນ້ອງເອີຍ. ຖືວ່າໃນຊ່ວງນີ້ກໍຖືວ່າລະລາຍແລ້ວໄດ໋ນີ້ພີ່ນ້ອງ ຖືວ່າເຮົາໄປບໍ່ໄດ້ແລ້ວ ລົງໄປລຸ່ມນີ້ບໍ່ໄດ້ແລ້ວພີ່ນ້ອງເອີຍ. ຈະບໍ່ເຫັນເພິ່ນຕຶກເບັດລະພີ່ນ້ອງເອີຍ. ເມື່ອກ່ອນລະແມ່ນເພິ່ນຕຶກເບັດຢູ່ພຸ້ນພີ່ນ້ອງ ອັນທີ່ໄດ້ປາເຮົາຖ່າຍໃຫ້ເບິ່ງ. ຖືວ່າໃນຊ່ວງນີ້ກໍຖືວ່າລະລາຍລະຫິມະ ຖືວ່າໄປໄດ້ແຕ່ເຮືອພີ່ນ້ອງເອີຍ. ເຮືອເລີ່ມຊິເດີນໄດ້ລະບາດນີ້ ຈັກໜ້ອຍກໍເຫັນນັກທ່ອງທ່ຽວຫຼາຍລະພີ່ນ້ອງ. ດຽວຈັກໜ້ອຍເຮົາຊິຢູ່ຈົນຄ່ຳພີ່ນ້ອງ ໃຫ້ເພິ່ນໄຕ້ໄຟແລ້ວຊິຖ່າຍໃຫ້ເບິ່ງວ່າງາມສ່ຳໃດ. ຍ່າງຫຼິ້ນພີ່ນ້ອງ ໄປຍ່າງຫຼິ້ນ ຖືວ່າຢູ່ບ້ານເພິ່ນເດີ ຍາມແລງພີ່ນ້ອງເອີຍ. ແຖວນີ້ຈະເປັນແບບເພິ່ນຈະອອກກຳລັງກາຍພີ່ນ້ອງ ຍ່າງອອກກຳລັງກາຍ ຈະມີແບບວ່າເວລາເພິ່ນເລີກວຽກເລີກງານ ເພິ່ນຈະມາຍ່າງຫຼິ້ນຜ່ອນຄາຍຢູ່ນີ້ພີ່ນ້ອງເອີຍ. ຖືວ່າມື້ນີ້ເຮົາຊິພາພີ່ນ້ອງເລາະເບິ່ງພີ່ນ້ອງເອີຍ ແລ້ວກໍເບິ່ງອັນໃນຊ່ວງຫິມະລະລາຍເດ້ພີ່ນ້ອງ ຖ່າຍໄວ້ເດ້ ມັນບໍ່ໄດ້ມີຕະຫຼອດເດ້ພີ່ນ້ອງ ຈັກໜ້ອຍກໍຊິໝົດແລ້ວເດ້. ດຽວເຮົາຊິຖ່າຍເບິ່ງວ່າມັນລະລາຍນີ້ມັນຊິເປັນຈັ່ງໃດພີ່ນ້ອງເອີຍ ມັນຊິເປື້ອນບໍ່ ຊິນ້ຳໃສນ້ຳຫຍັງແນວໃດພີ່ນ້ອງ ຖືວ່າເຮົາຊິຖ່າຍໃຫ້ເບິ່ງ. ຖືວ່າມື້ນີ້ຢູ່ຣັດເຊຍພີ່ນ້ອງເອີຍ EP ທີ 2 ຄືເມື່ອກີ້ນີ້ເຮົາໄປອັນນັ້ນແມ່ນຢູ່ຊົນນະບົດພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງເດີພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ແດ່ເດີ ຢ່າເລື່ອນຜ່ານເດີພີ່ນ້ອງ ຖ້າເຫັນເດີ. ຍາມແລງພີ່ນ້ອງ ເພິ່ນຈະມາຍ່າງຫຼິ້ນອັນນີ້ແຫຼະ ຢູ່ບ້ານເພິ່ນນະພີ່ນ້ອງ ສ່ຳນີ້ແຫຼະ ບ້ານຢູ່ເມືອງເພິ່ນ ຕ່າງປະເທດ. ເອົາ ອັນນັ້ນຈະເປັນດອນບໍ່ໂຕນັ້ນ ນ້ອງເບິ່ງ ຊິລົງໄປເບິ່ງເດີ ບ່ອນນັ້ນ ຊິເປັນດອນບໍ່ ໃຫ້ມັນເປັນນະ. ອ້າວ ພີ່ນ້ອງເອີຍ ເອົາ ຕອນນີ້ກໍຖືວ່າຢູ່ຈົນຖ້າເພິ່ນໄຕ້ໄຟພີ່ນ້ອງ ຢາກຖ່າຍໃຫ້ພີ່ນ້ອງເບິ່ງ ເພິ່ນໄຕ້ໄຟຫັ້ນນະພີ່ນ້ອງ. ນີ້ ອັນນີ້ກໍເປັນບ່ອນທີ່ເຮົາມາເອົາປາຫັ້ນເດີພີ່ນ້ອງເອີຍ ນີ້ ທີ່ເຮົາມາເອົາປາ ແລ້ວກໍຖ່າຍໃຫ້ພີ່ນ້ອງເບິ່ງ. ໃນຊ່ວງນີ້ກໍຖືວ່ານ້ຳໄຫຼລະພີ່ນ້ອງເອີຍ ນ້ຳໄຫຼລະກໍບໍ່ເຫັນເພິ່ນມາເອົາປາລະ ປາມັນກໍຊິໄປທົ່ວທີບລະພີ່ນ້ອງ ບັດນີ້ນະ. ນີ້ ນ້ຳໄຫຼ ບັດນີ້ປາມັນກໍຊິໄປສະລະເດ້ພີ່ນ້ອງ ເຮົາຈະບໍ່ສາມາດລົງໄປລຸ່ມໄດ້ລະພີ່ນ້ອງ ບັດນີ້ມີແຕ່ເຮືອລະບັດນີ້ນະ. ນີ້ ຍາມຫິມະມັນລະລາຍເປັນຈັ່ງໃດພີ່ນ້ອງເອີຍ. ເອົາ ລະຈະໝົດໜາວລະພີ່ນ້ອງ ບາດນີ້ນະ ຣັດເຊຍເດີ. ທີ່ບ່ອນນີ້ກໍຖືວ່າທີ່ເຮົາມາຖ່າຍບ່ອນເພິ່ນຕຶກເບັດເອົາປານະພີ່ນ້ອງ ໃຫ້ເບິ່ງ. ອັນນີ້ເຮົາກໍຢືນຖ້າຈົນຮອດຍາມຄ່ຳພີ່ນ້ອງ ນີ້ ເພື່ອຈະຖ່າຍວິວທີ່ເພິ່ນໄຕ້ໄຟຢູ່ນີ້ພີ່ນ້ອງເອີຍ. ອັນນີ້ກໍຖືວ່າເປັນບ້ານເພິ່ນເມືອງເພິ່ນທີ່ມີຄວາມງົດງາມອີກອັນໜຶ່ງພີ່ນ້ອງເອີຍ ຣັດເຊຍ ບໍ່ວ່າຈະເປັນວັດທະນະທຳຂອງຄົນບ້ານເພິ່ນພີ່ນ້ອງເອີຍ ຈະເປັນສະຖານທີ່ທ່ອງທ່ຽວຂອງຣັດເຊຍພີ່ນ້ອງ. ນີ້ ຜູ້ຄົນກໍຊິມາຍ່າງຫຼິ້ນກອດກັນຢູ່ນີ້ເດ້ພີ່ນ້ອງເອີຍ. ວ່າເປັນອາກາດທີ່ສົດຊື່ນແຮງພີ່ນ້ອງເອີຍ ລົມພັດຊອຍໆໆໆ ຄັກຂະໜາດນີ້. ເຮົາກໍຊິຖ່າຍໃຫ້ເບິ່ງຈັກບຶດ ແລ້ວເຮົາກໍຊິເມືອພີ່ນ້ອງ. ນີ້ຄືຊີວິດໃນຣັດເຊຍພີ່ນ້ອງເອີຍ ທີ່ຄົນຣັດເຊຍ ດິນແດນໜາວເມືອງໜາວພີ່ນ້ອງເອີຍ ທີ່ກຳລັງຈະໝົດໄປລະພີ່ນ້ອງ. ອັນນີ້ຈະເປັນລະດູທີ່ຄົນຣັດເຊຍລໍຄອຍພີ່ນ້ອງເອີຍ ຈະບໍ່ຄືໃນຊ່ວງລະດູໜາວໄດ໋ບາດນີ້ນະ. ຄົນຣັດເຊຍກໍຈະມາເລາະມາທ່ຽວມາຫຼິ້ນມາຫົວພີ່ນ້ອງເອີຍ. ຜູ້ບ່າວຜູ້ສາວກໍຊິມາຫຼາຍເດ້ ຖ້າຜູ້ໃດມັກທ່ອງທ່ຽວ ຫຼືວ່າຢາກຫາຊູ້ຫາແຟນຢູ່ຣັດເຊຍ ມາໄດ້ຊ່ວງນີ້ໄດ້ເລີຍພີ່ນ້ອງເອີຍ. ຄັກ ຄົນຣັດເຊຍງາມເດີພີ່ນ້ອງເອີຍ ເປັນວັດທະນະທຳຊາດທີ່ແບບຮັກປະເທດຊາດທີ່ສຸດໃຈເລີຍພີ່ນ້ອງເອີຍ ຄົນຣັດເຊຍ. ຖ້າເຮົາຢູ່ກັບເຂົາເຈົ້າກໍຊິຮູ້ເອງພີ່ນ້ອງເອີຍ ວ່າເປັນຈັ່ງໃດຣັດເຊຍ. ອັນນີ້ກໍເປັນອີກຊີວິດໜຶ່ງທີ່ບໍ່ຄືໃນລະດູໜາວຫັ້ນນະພີ່ນ້ອງເອີຍ. ອັນນີ້ກໍເປັນລະດູຮ້ອນພີ່ນ້ອງ ເພາະວ່າກຳລັງຊິໝົດໜາວໄປ. ອັນນີ້ກໍເປັນຍາມແລງທີ່ແບບຄົນຣັດເຊຍມັກເດ້ພີ່ນ້ອງ ເພິ່ນຈະມາຍ່າງຫຼິ້ນຢູ່ນີ້ບໍ່ຂາດເລີຍພີ່ນ້ອງ ໃນຊ່ວງຈົນຮອດເດິກພຸ້ນແຫຼະພີ່ນ້ອງ ເດິກໆດື່ນໆພຸ້ນ ຢູ່ເທິງຂົວພຸ້ນ ຄົນບັກຫຼາຍໆເລີຍຫັ້ນນະ. ເຮົາມັນໄກ ເຮົາແນມບໍ່ເຫັນຊື່ໆ ພີ່ນ້ອງເອີຍ ຄົນຫຼາຍມ່ວນໃນຊ່ວງນີ້ນະພີ່ນ້ອງເອີຍ. ຈັກໜ້ອຍເຂົາເຈົ້າກໍຊິມີການເຮັດບູດ ເຮັດຄອນເສີດ ເຮັດຫຍັງແຫຼະພີ່ນ້ອງ ແບບຍ່າງຫຼິ້ນ ຜູ້ບ່າວຜູ້ສາວ ສ່ວນຫຼາຍຈະແມ່ນສາວຜູ້ສາວພີ່ນ້ອງເອີຍ ງາມ ສາວຣັດເຊຍນະງາມແຮງ. ມາທ່ຽວມາເລືອກມາຫາເອົາເດີພີ່ນ້ອງເອີຍ ຜູ້ໃດຍັງໂສດຍັງບໍ່ມີແຟນ ຄົນຣັດເຊຍບໍ່ຂີ້ຄຸຍເດີພີ່ນ້ອງເອີຍ. ເຫັນເພິ່ນເປັນຄົນຕ່າງປະເທດ ຊິບໍ່ຂີ້ຄຸຍກັບຄົນຕ່າງຊາດບ້ານທາງອາຊີເຮົາເດີພີ່ນ້ອງເອີຍ. ວ່າແຕ່ສາມາດມີຈິດໃຈກ້າບໍ່? ຄັນມີເງິນມີຄຳລະກ້າໂລດພີ່ນ້ອງເອີຍ. ຄັນມີເງິນຢູ່ຫ້ອງໂສ້ງນະ ລົມສາວງ່າຍ. ຄັນບໍ່ມີເງິນກໍຄືເຈົ້າຂອງຄລິບນີ້ລະພີ່ນ້ອງ ຜູ້ເວົ້າຢູ່ນີ້ລະ ບໍ່ມີແຟນ ບໍ່ມີຊູ້ຫຍັງພີ່ນ້ອງເອີຍ ເນາະ ເປັນໂສດ ຖ່າຍຄລິບໃຫ້ພີ່ນ້ອງເບິ່ງແຕ່ລະມື້ນີ້ແຫຼະ. ເຮົາກໍດີໃຈພີ່ນ້ອງທີ່ມາຮັບຊົມ ເພື່ອເປັນກຳລັງໃຈໃຫ້ເຮົາໃນການຈະຖ່າຍຄລິບໃນແຕ່ລະມື້ໃຫ້ເບິ່ງຫັ້ນນະພີ່ນ້ອງເອີຍ. ດຽວເຮົາຊິຍ່າງໄປຮອດພຸ້ນ ແລ້ວກໍຂຶ້ນໄປພຸ້ນ ແລ້ວກໍຊິຖ່າຍຂົວໜ້ອຍໜຶ່ງ ແລ້ວກໍຊິກັບເດີພີ່ນ້ອງເອີຍ. ຄືວ່ານີ້ເປັນບ້ານເພິ່ນຍາມແລງທີ່ເຮົາມີໂອກາດໄດ້ມາຖ່າຍໃຫ້ພີ່ນ້ອງທາງບ້ານໄດ້ເຫັນ ແລ້ວກໍເອື້ອຍພີ່ຄົນໄທທີ່ໄປໃຊ້ຊີວິດຕ່າງແດນຄືກັນພີ່ນ້ອງເອີຍ ເພິ່ນກໍເຮັດຄລິບສູ້ຊີວິດຄືກັນ. ເຮົາກໍຢາກຝາກສົ່ງກຳລັງແຮງໃຈໃຫ້ ສູ້ໆໄປນຳກັນພີ່ນ້ອງເອີຍ. ຄັນເຮົາສູ້ສັກມື້ມັນຕ້ອງມີຊະນະພີ່ນ້ອງເອີຍ. ມື້ນີ້ມັນອາດຈະບໍ່ດີ ອາດຈະດີໃນມື້ໜ້າກໍໄດ້ພີ່ນ້ອງ ລອງເບິ່ງກັນໄປ. ນີ້ຣັດເຊຍພີ່ນ້ອງເອີຍ ຄືວ່າເຮົາຖ່າຍກໍເປັນຊີວິດຂອງເຮົາແຕ່ລະມື້ຫັ້ນແຫຼະພີ່ນ້ອງເອີຍ. ຈະມີຮ້ານຂາຍເຄື່ອງມີຫຍັງໄດ໋ພີ່ນ້ອງ ໃນລະດູນີ້ນະ. ນີ້ເຮືອກໍເລີ່ມຊິໄປໄດ້ແລ້ວແຫຼະບາດນີ້ ບໍ່ເກີນອີກທິດໜຶ່ງທິດປາຍພີ່ນ້ອງເອີຍ. ນີ້ຄືວ່າຍັງຢູ່ເດືອນ 3 ພີ່ນ້ອງເອີຍ ເດືອນ 3 ເດີ ກຳລັງທ້າຍໆເດືອນລະ ຊິໝົດເດືອນລະ. ຢູ່ບ້ານເຮົານີ້ຮ້ອນຕັບແຕກເລີຍນີ້ນະ ຢູ່ຣັດເຊຍຫິມະຍັງເຕັມພີ່ນ້ອງເອີຍ. ແຕ່ກໍເປັນອາກາດທີ່ດີຂອງເຂົາເຈົ້າສຸດແຫຼະນີ້ ໃນຊ່ວງນີ້ນະພີ່ນ້ອງເອີຍ. ຄົນຣັດເຊຍ ຖືວ່າເຮົາມາຖ່າຍສະຖານທີ່ນີ້ກໍຫຼາຍຄລິບແລ້ວພີ່ນ້ອງ ແຕ່ມັນຫາກເປັນຄົນລະເວລາ ຄົນລະຊ່ວງໃໝ່ພີ່ນ້ອງເອີຍ. ເຮົາມາຖ່າຍກັນເປັນຊ່ວງໜາວ ທັງຖ່າຍທັງແລ່ນຍາມໜາວພີ່ນ້ອງເອີຍ ມັນໜາວແຮງ. ເອົາ ຍ່າງຂຶ້ນໄປນຳກັນເທິງພຸ້ນ ແລ້ວກໍຈະເມືອນຳກັນພີ່ນ້ອງເອີຍ. ຖືວ່າເຮົາມາຖ່າຍມື້ນີ້ກໍຖືວ່າຈະໄດ້ຫຼາຍຄລິບພີ່ນ້ອງ ໄດ້ຫຼາຍອາລົມການທີ່ເຮົາຖ່າຍທອດໃຫ້ພີ່ນ້ອງເບິ່ງ. ຖືວ່າມັນເປັນຄລິບທີ່ແບບສູ້ຊີວິດຂອງເຮົາພີ່ນ້ອງເອີຍ. ຄົນບ້ານນອກມາຢູ່ບ້ານເພິ່ນພີ່ນ້ອງເອີຍ ແລ້ວກະເອື້ອຍເພິ່ນທີ່ຄົນໄທທີ່ໄປໃຊ້ຊີວິດຕ່າງແດນເດີ ເຮົາກໍຂໍຝາກສົ່ງກຳລັງແຮງໃຈໄປໃຫ້ພີ່ນ້ອງເອີຍ ສູ້ຊີວິດໄປນຳກັນ. ເຮົາກໍຊິຖ່າຍຄລິບໃຫ້ພີ່ນ້ອງເບິ່ງໄປຕະຫຼອດເລີຍພີ່ນ້ອງເອີຍ ອາດຈະໄດ້ເຫັນຂອງເຮົາໃນທຸກໆມື້ຢູ່ນີ້ພີ່ນ້ອງ ແລະຕໍ່ໄປກໍຊິໄດ້ເຫັນຂອງເຮົາຢູ່ເມືອງລາວ ເຜີໆອາດຈະໄດ້ໄປທ່ຽວເມືອງໄທ ໃນເຫັນເປີດຫູເປີດຕາຢູ່ພຸ້ນພີ່ນ້ອງເອີຍ ເພາະວ່າເມືອງໄທມັນກໍເປັນດິນແດນທີ່ກວ້າງຂວາງ ແລ້ວກໍຜູ້ຄົນຫຼາຍພີ່ນ້ອງເອີຍ. ເຮົາກໍຖືວ່າຂອບໃຈເດີເອື້ອຍພີ່ທີ່ມາຮັບຊົມ ແລ້ວກໍພີ່ນ້ອງຊາວໄທ ແລ້ວກໍພີ່ນ້ອງຄົນລາວທີ່ຢູ່ຕ່າງແດນ. ສ່ວນຫຼາຍຄົນບ້ານເຮົາແທ້ໆກໍຊິບໍ່ຄ່ອຍຈະເຫັນຄລິບຂອງເຮົາດອກ ເພາະວ່າຄົນບ້ານເຮົາມັນກໍບໍ່ຄ່ອຍຈະໄດ້ເຂົ້າເບິ່ງຢູທູບຫັ້ນນະພີ່ນ້ອງ ເພາະວ່າບ້ານເຮົາມັນກໍຍັງທຸກຍາກລຳບາກພີ່ນ້ອງເອີຍ. ຈະຫາເງິນມາເຕີມເນັດແລ້ວມາເບິ່ງຄລິບຂອງເຮົາມັນກໍຍາກພີ່ນ້ອງເອີຍ ເພາະເປັນຄລິບໄຮ້ສາລະ ບໍ່ມີຫຍັງຫຼາຍພີ່ນ້ອງເອີຍ. ເຮົາກໍຊິຖ່າຍໄປຊີ້ແຫຼະ ຖ້າຜູ້ໃດຮັບຊົມເຮົາກໍຊິເຫັນຂອງເຮົາແຕ່ລະມື້ພີ່ນ້ອງເອີຍ. ຄຳວ່າສູ້ຊີວິດພີ່ນ້ອງເອີຍ ເຮັດຫຍັງໄດ້ກໍເຮັດໄປຫັ້ນລະ ແມ່ນບໍ່? ນີ້ ລະດູນີ້ກັບລະດູໜາວພີ່ນ້ອງເອີຍ ຄົນນີ້ແຮງຫຼາຍໄປໜ້າເດ້ ທາງໜ້າໄປພຸ້ນ. ດຽວຍ່າງຫຼິ້ນພີ່ນ້ອງເອີຍ. ໃນຊ່ວງນີ້ພີ່ນ້ອງເອີຍ ຣັດເຊຍ ນີ້ ຂົວບ້ານເພິ່ນປ່ຽນສີໄດ໋ພີ່ນ້ອງ ປ່ຽນສີຕະຫຼອດເລີຍໄດ໋ນີ້. ຖືວ່າເປັນບ່ອນທີ່ຄົນຣັດເຊຍມັກທີ່ສຸດໃນເມືອງນີ້ພີ່ນ້ອງເອີຍ ຖືວ່າມາເຕົ້າໂຮມກັນຢູ່ນີ້ ແລ້ວມາຍ່າງຫຼິ້ນອອກກຳລັງກາຍ ແລ້ວກະຍ່າງຊົມວິວພີ່ນ້ອງເອີຍ ຍ່າງຫຼິ້ນຊິວໆ ແລ້ວກະກິນວາຍ ຫິມະຍັງມີຂາວຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງ ຕອນນີ້ເຮົາຊິພາພີ່ນ້ອງຂຶ້ນໄປເທິງຂົວເດີພີ່ນ້ອງເອີຍ ຂຶ້ນໄປຂົວໄປເບິ່ງທາງເທິງ ແລ້ວກະຈັກໜ້ອຍກັບພີ່ນ້ອງເອີຍ. ບໍ່ແມ່ນຈັກໜ້ອຍລະ ຂຶ້ນໄປເທິງແລ້ວກະຖ່າຍໜ້ອຍໜຶ່ງ ແລ້ວກະຊິກັບເດີພີ່ນ້ອງ ເພາະວ່າຕອນນີ້ກະຄ່ອຍຄ່ຳຍາມແລງລະ. ດຽວເຮົາຊິຍ່າງຂຶ້ນໄປເທິງພຸ້ນລະພີ່ນ້ອງ ຂຶ້ນໄປເທິງພຸ້ນແລ້ວກະຊິອອກເມືອ. ຄືວ່າຂົວນີ້ກໍປ່ຽນສີຕະຫຼອດພີ່ນ້ອງ. ອໍ ຂົວກໍປ່ຽນສີຂະໜາດ. ເອົາ ຊິຂຶ້ນໄປເທິງເດີພີ່ນ້ອງເອີຍ. ຍ່າງຂຶ້ນມາໄດ້ພັກໜຶ່ງ ເຫື່ອຍ້ອຍແລ້ວນີ້. ຄົນຣັດເຊຍພີ່ນ້ອງເອີຍ. ປະເທດຣັດເຊຍ. ເອົາ ພີ່ນ້ອງ ອັນນີ້ກໍຂຶ້ນມາເທິງພີ້ລະ. ອໍ ຄົນແຮງຫຼາຍພີ່ນ້ອງ ຄັກນະ. ລະດູນີ້ ຖ້າມີມື້ໜ້າ ດຽວເຮົາຊິພາຂຶ້ນໄປເທິງພຸ້ນເດີພີ່ນ້ອງ. ຫຼັງໆເຮົາພີ້ ຄົນໃນເມືອງຊິເປັນຈັ່ງໃດພີ່ນ້ອງ. ອັນນີ້ຖືວ່າຕ່າງຈາກຊົນນະບົດພີ່ນ້ອງ ທີ່ມື້ກີ້ເຮົາໄປຖ່າຍຢູ່ຊົນນະບົດຫັ້ນພີ່ນ້ອງ. ອັນນີ້ກໍຖືວ່າຢູ່ກາງເມືອງ ບ່ອນທີ່ເພິ່ນທ່ອງທ່ຽວສຳລັບເມືອງນີ້ພີ່ນ້ອງເອີຍ ຢູ່ຣັດເຊຍ. ດຽວຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ດຽວຊິໄປຂົວພຸ້ນພີ່ນ້ອງ. ປ້າ ຄົນຫຼາຍຂະໜາດພີ່ນ້ອງເອີຍ ຄັກຂະໜາດເດີ. ທີ່ບໍ່ຄືລະດູໜາວເດີພີ່ນ້ອງເອີຍ. ພຸ້ນນະ ປ້າ ນີ້ຕ່າງຈາກລະດູໜາວພີ່ນ້ອງ. ລະດູໜາວຫາຄົນມາຍ່າງກໍບໍ່ມີ. ອັນນີ້ກໍເປັນຊ່ວງທີ່ລະດູຮ້ອນ ລະດູໃໝ່ຣັດເຊຍພີ່ນ້ອງເອີຍ. ທີ່ຂຶ້ນມາຖ່າຍນີ້ໜ້ອຍໜຶ່ງ ດຽວກໍຊິກັບເມືອພີ່ນ້ອງ. ອັນນີ້ກໍຖືວ່າບ້ານເພິ່ນພີ່ນ້ອງເອີຍ ກາງຂົວ. ນີ້ເພິ່ນເອີ້ນວ່າຂົວແຫ່ງຄວາມຮັກພີ່ນ້ອງເອີຍ ຂອງເມືອງຈູເມັນ ປະເທດຣັດເຊຍ. ເມືອງຈູເມັນ ປະເທດຣັດເຊຍເດີພີ່ນ້ອງ. ເອົາ ພີ່ນ້ອງເອີຍ ສຳລັບມື້ນີ້ເດືອນ 3 ທ້າຍໆ ພີ່ນ້ອງເອີຍ ມາຮອດນີ້ກໍຖືວ່າເຮົາຊິກັບບ້ານແລ້ວພີ່ນ້ອງເອີຍ. ຂອບໃຈພີ່ນ້ອງເດີທີ່ຊ່ວຍສະໜັບສະໜູນຮັບຊົມຄລິບຂອງເຮົາພີ່ນ້ອງເອີຍ ຢູ່ຣັດເຊຍ. ສຳລັບເຮົາຢູ່ເມືອງນີ້ພີ່ນ້ອງເອີຍ ຄົນລາວທີ່ມາສູ້ຊີວິດ ແລ້ວກໍເອື້ອຍເພິ່ນທີ່ຢູ່ຕ່າງແດນເດີ ທີ່ເປັນກຳລັງໃຈກັນມາຕັ້ງແຕ່ເລີ່ມທຳເຮັດຊ່ອງມາພີ່ນ້ອງເອີຍ ເລີ່ມເຮັດຄລິບເຮັດຫຍັງມາແຕ່ພຸ້ນພີ່ນ້ອງເອີຍ. ເອົາ ເຮົາຄົນບ້ານນອກມາຕ່າງແດນພີ່ນ້ອງເອີຍ ສູ້ໄປນຳກັນເດີ. ວ່າມື້ໜຶ່ງຕ້ອງຊະນະພີ່ນ້ອງ ຄືເຂົາວ່າ ມື້ໜຶ່ງຕ້ອງເປັນຂອງເຮົາ. ເຮັດຫຍັງໄດ້ກໍເຮັດໄປກ່ອນພີ່ນ້ອງເອີຍ ຕ່າງແດນນີ້ນະ. ຄືວ່າອັນນີ້ຄືວ່າເຮົາມາຖ່າຍໃຫ້ພີ່ນ້ອງເບິ່ງຊີວິດແຕ່ລະມື້ພີ່ນ້ອງເອີຍ. ອັນນີ້ຖືວ່າຄົນຣັດເຊຍພີ່ນ້ອງເອີຍ ທີ່ບໍ່ຄືຈາກເຂດນອກເດີພີ່ນ້ອງເອີຍ ທີ່ເຮົາມາຖ່າຍ. ເອົາ ໄວ້ເຈີກັນໃໝ່ມື້ໜ້າພີ່ນ້ອງ. ສຳລັບມື້ນີ້ພໍ້ກັນໃໝ່ຄລິບຕໍ່ໄປພີ່ນ້ອງເອີຍ. ຂອບໃຈຫຼາຍໆ ບາຍບາຍ.